ມາຕິດຕາມເບິ່ງທາງຄອບຄົວແມ່ເຖົ້າໄທຕໍ່ພີ່ນ້ອງເອີຍ ບາດນີ້. ອໍ ພີ່ນ້ອງເອີຍ ເພິ່ນກໍແລ້ວຈົບເຈືອພີ່ນ້ອງເອີຍເນາະ. ນີ້ເຮືອນຊານເພິ່ນ ໂອ້ ບັນໄດເຂົາກໍເຮັດໃຫ້ໃໝ່ໄດ໋ນີ້ພີ່ນ້ອງເອີຍ. ສົງໄສໄດ້ຂຶ້ນຢູ່ແລ້ວບໍ່ນີ້ຮະ? ໂອ້ ຢູ່ເຮືອນບໍ່ແຫຼະ? ເອີ ຂຶ້ນແລ້ວ. ຍັງ ຍັງເນາະ ຍັງບໍ່ທັນໄດ້ຂຶ້ນ. ຂໍອະນຸຍາດເຂົ້າໄປເດີ ຂໍອະນຸຍາດຂຶ້ນໄປເດີ. ພີ່ນ້ອງເອີຍ ຊິຂຶ້ນໄປກ່ອນ. ປ້າ ແໜ້ນຢູ່ເນາະ ເພິ່ນເຮັດເນາະ. ເອີ ຄັກບໍ່? ເອີ ໂອ້ ງາມຢູ່ ໃຊ້ໄດ້ເນາະ ອັນເດ ໄດ້ ໄດ້ ຖັງ ຄັກໆໆ ແໜ້ນໄດ໋ພີ່ນ້ອງເອີຍ. ແໜ້ນ ໂອ້ຍ ບໍ່ໄດ້ເພື່ອນຈັກນີ້ເລີຍ. ຄັກເນາະ ຄັກບໍ່? ມັກບໍ່ແບບນີ້ເຈົ້າ? ເອີ ມັກ ກໍເຮັດແບບຊີ້ເນາະ. ເອີ ສະບາຍດີຊ່າງ. ສະບາຍດີ ເອີ ສະບາຍດີ. ເອີ ນີ້ແຫຼະເຮັດຄັກອີ່ຫຼີ ເຮັດແບບຊີ້ແຫຼະນີ້ ປະຕູເຮັດໃຫ້ລາວຫາ. ໂອ້ ມັກ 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 ຄັກແຫຼະ. ດຽວມີລາງວັນໃຫ້ມື້ນີ້. ເອີ ມີລາງວັນໃຫ້ຊ່າງອີກພີ່ນ້ອງເອີຍເນາະ. ປາໂທ້ ຄັກແຫຼະ ຄັກແຫຼະ. ແຕ່ ຕົວນັ້ນບໍ່ຕີງເດ້ນະ ບໍ່ຕີງເນາະ. ລົມມານີ້ກໍບໍ່ຕີງ. ໂອ້ ບໍ່ຢ້ານລົມ ບໍ່ຢ້ານ. ພວກເທຄາ ອັນເທຕີນເສົາຈັບເຈືອ ຄວາຍ ບໍ່ຄວາຍເລີຍເນາະ. ເອີ ໂອ້ ແໜ້ນພີ່ນ້ອງເອີຍ ຄັກໆໆໆ. ໂອ້ ເຮົາຫາ ຍາມຮ້ອນເຮົາເຢັນແຕ່ຖຽງນ້ອຍເຈົ້ານີ້ແຫຼະນີ້. ເອີ ຖຽງນ້ອຍ ວ່າຊັ້ນພີ່ນ້ອງເອີຍ ຂໍໂທດເນາະ. ເຢັນຄັກເນາະ. ເປີດປະທຸນແດ່ພຸ້ນນະ. ເອີ ເອີ ເປີດປະທຸນແດ່. ແຕ່ມັນຕ້ອງເບາະອັນນັ້ນ. ເອີ ເປີດປະທຸນພີ່ນ້ອງເອີຍ ມັນຕ້ອງເຢັນ. ເອີ ຄ້ຳເອົາໄວ້ຊັ້ນແຫຼະ. ເອີ ພີ່ນ້ອງເອີຍ ພີ່ນ້ອງເອີຍ ທາງວາລະກໍຈະໄດ້ມອບເງິນໃຫ້ເພິ່ນກ່ອນເນາະ ເປັນຈຳນວນເງິນຢູ່ 500,000 ພີ່ນ້ອງເອີຍ. ໂດຍ ອັນນີ້ເອົາໄວ້ໃຊ້ຈ່າຍຂຶ້ນເຮືອນຂຶ້ນຊານເຈົ້າເດີ. ອັນນີ້ເປັນຂອງຂວັນປີໃໝ່ຈາກທາງແມ່ຕູ້ USA ເດີເນາະ. ເພິ່ນເກັບໄວ້ດີໆເດີ. ຈ່ອຍລູກຫຼານມາລັກເອົາແລ້ວ ແລ້ວບໍ່ໄດ້ຂຶ້ນເຮືອນໄດ້ຈັກໜ່ອຍ. ເອີ ເອີ. ອ້າວ ໂອເຄ ພີ່ນ້ອງເອີຍລະ ຫຼັງຈາກອອກຈາກເຮືອນທາງອັນເອື້ອຍບຸນມີລະ ພີ່ນ້ອງເອີຍ ທາງວາລະກະຊິໄດ້ເຂົ້າມາຕິດຕາມເບິ່ງທາງຄອບຄົວແມ່ເຖົ້າໄທຕໍ່ ພີ່ນ້ອງເອີຍ ບາດນີ້. ອໍ ພີ່ນ້ອງເອີຍ ເພິ່ນກໍແລ້ວຈົບເຈືອ ພີ່ນ້ອງເອີຍເນາະ. ນີ້ເຮືອນຊານເພິ່ນ ໂອ້ ບັນໄດເຂົາກໍເຮັດໃຫ້ໃໝ່ໄດ໋ນີ້ ພີ່ນ້ອງເອີຍ. ສົງໄສໄດ້ຂຶ້ນຢູ່ແລ້ວບໍ່ນີ້ຮະ? ໂອ້ ຢູ່ເຮືອນບໍ່ແຫຼະ? ເອີ ໂທ້ ຂຶ້ນແລ້ວ. ຍັງ ຍັງເນາະ ຍັງບໍ່ທັນໄດ້ຂຶ້ນ. ຂໍອະນຸຍາດເຂົ້າໄປເດີ ຂໍອະນຸຍາດຂຶ້ນໄປເດີ. ພີ່ນ້ອງເອີຍ ຊິຂຶ້ນໄປກ່ອນ. ປ້າ ແໜ້ນຢູ່ເນາະ ເພິ່ນເຮັດເນາະ. ເອີ ຄັກບໍ່? ເອີ ດີ ດີ ດີ. ເອີ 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 ຂຶ້ນມາພີ້ຊ່າງ. ໂອ້ ພີ່ນ້ອງເອີຍ ຄັກອີ່ຫຼີ. ໂອ້ຍ ເຮົາກໍລືມຊື້ບານພັບໃຫ້ຕົວນີ້. ຫັ້ນເດ ດຽວບານພັບຊິເອົາເຂົ້າມາໃຫ້ຊະ. ໂອ້ ງາມຢູ່ ໃຊ້ໄດ້ເນາະ ຫັ້ນເດ. ໄດ້ ໄດ້. ຖັງ ຄັກໆໆ ແໜ້ນໄດ໋ພີ່ນ້ອງເອີຍ. ແໜ້ນ ໂອ້ຍ ບໍ່ໄດ້ເພື່ອນຈັກນີ້ເລີຍ. ຄັກເນາະ ຄັກບໍ່? ມັກບໍ່ແບບນີ້ເຈົ້າ? ເອີ ມັກ ກໍເຮັດແບບຊີ້ເນາະ. ເອີ ສະບາຍດີຊ່າງ. ສະບາຍດີ ເອີ ສະບາຍດີ. ເອີ ນີ້ແຫຼະເຮັດຄັກອີ່ຫຼີ ເຮັດແບບຊີ້ແຫຼະນີ້ ປະຕູເຮັດໃຫ້ລາວຫາ. ໂອ້ ມັກ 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 ຄັກແຫຼະ. ດຽວມີລາງວັນໃຫ້ມື້ນີ້. ເອີ ມີລາງວັນໃຫ້ຊ່າງອີກ ພີ່ນ້ອງເອີຍເນາະ. ປາໂທ້ ຄັກແຫຼະ ຄັກແຫຼະ. ແຕ່ ຕົວນັ້ນບໍ່ຕີງເດ້ນະ ບໍ່ຕີງເນາະ. ລົມມານີ້ກໍບໍ່ຕີງ. ໂອ້ ບໍ່ຢ້ານລົມ ບໍ່ຢ້ານ. ພວກເທຄາ ອັນເທຕີນເສົາຈັບເຈືອ ຄວາຍ ບໍ່ຄວາຍເລີຍເນາະ. ເອີ ໂອ້ ແໜ້ນ ພີ່ນ້ອງເອີຍ ຄັກໆໆໆ. ຈົນໝົດຄວາມສາມາດ ເນາະ. ດີໃຈແລ້ວບັດນີ້ ດີໃຈແທນລາວເນາະ. ດີໃຈແລ້ວ ເຖິງແມ້ຊິບໍ່ໃຫຍ່ພີ່ນ້ອງເອີຍ ມັນກໍ ຖ້າທີ່ຈິງກໍສ່ຳຖຽງໄຮ່ຖຽງນາເຮົານີ້ແຫຼະ ແຕ່ວ່າ ພໍດີແລ້ວ ກໍພໍດີງາມ ພໍດີງາມ ເນາະ. ທາງບ້ານຊຸເພິ່ນກໍສ່ຳນີ້ກໍຖືວ່າຫຼູຫຼາແຫຼະເນາະ. ແມ່ນໆ ເພາະວ່າມັນ ບ້ານເຈົ້າກໍມັນແລ່ນແຄ້ນອັນນີ້ຍອມຮັບ. ແມ່ນ ປ້າ ພີ່ນ້ອງ ອັນນີ້ກໍເປັນງົບປະມານຂອງທາງອັນເອື້ອຍລິຊາເພິ່ນ. ໂອ້ຍ ພີ່ນ້ອງເອີຍ ຕ້ອງຂອບບຸນຂອບຄຸນເພິ່ນ ເຮັດໃຫ້ຜູ້ເຖົ້າ. ແລ້ວກະລູກເພິ່ນໄດ້ຢູ່ ໂອ້ຍເນາະ ຄັກແລ້ວ ຄັກແລ້ວ. ມື້ໃດເພິ່ນຊິຂຶ້ນເຮືອນເນາະ? ວັນພຸດໜ້າ. ພຸດໜ້າ ໂອ້ ພໍດີເລີຍ. ພີ່ນ້ອງ ດຽວຊິໄປສອບຖາມທາງແມ່ເຖົ້າກ່ອນ. ຄັກໆໆ ພຸ້ນ ແຕ່ຖ້າແຕ່ບ້ານພັບມື້ນັ້ນ ຖ້າບ້ານພັບເນາະ. ສ້າງມານັ່ງຄຸຍນຳກັນກໍໄດ້ ເອົາບັດນີ້ ພີ່ນ້ອງ. ໂອ້ ເຮົາຫາ ຍາມຮ້ອນເຮົາເຢັນແຕ່ຖຽງນ້ອຍເຈົ້ານີ້ແຫຼະນີ້. ຖຽງນ້ອຍ ເພາະວ່າຊັ້ນ ພີ່ນ້ອງເອີຍ ຂໍໂທດຫຼາຍເນາະ. ເຢັນຄັກເນາະ. ເປີດປະທຸນແດ່ພຸ້ນນະ. ເປີດປະທຸນແດ່. ແຕ່ມັນຕະວັນເບາະອັນນັ້ນ ເປີດປະທຸນ ພີ່ນ້ອງເອີຍ ມັນຕ້ອງເຢັນ. ຄ້ຳເອົາໄວ້ຊັ້ນແຫຼະ. ພີ່ນ້ອງເອີຍ ອັນນີ້ ໂອ້ ຄັກ ເຢັນເນາະ. ບາດນີ້ເປີດປະທຸນຂ້າງນັ້ນແຫຼະ. ເອົາ ສະບາຍດີແມ່ເຖົ້າ. ສະບາຍດີ. ນ້ຳບາດານນະ ຕົ້ມ ສະບາຍດີ. ສະບາຍດີ ສະບາຍດີ. ນ້ຳບາດານນະ ເອົານ້ຳບາດານມາເສີບດູ ຫິວນ້ຳພໍດີເລີຍ. ໂອ້ ນະ ຊຸມເຈົ້າຕ້ອງກິນວ່າຊີ້ເດີ. ໂອ້ຍ ສະອາດແຫຼະ ຂ້ອຍມັກເລີຍ. ໂອ້ ຊຸມເຈົ້າຢ່າໄປກິນຢູ່ບ່ອນອື່ນເດັດຂາດ. ອັນນີ້ສະອາດແລ້ວນີ້. ຜູ້ແຂນເຊົ້ານີ້ກໍ ເຂົາກິນອັນນີ້ແຫຼະ ແຊບໆ ເພິ່ນວ່າ. ໂອ້ຍ ຄັກແລ້ວ ສະອາດສະອ້າງ ພີ່ນ້ອງເອີຍ. ນີ້ແຫຼະວິທີເຮັດກິນ ຈົນບໍ່ມີອີ່ຫຍັງເລີຍນີ້ເນາະ. ໂອ້ຍ ຊຸມເຈົ້າສຸຂະພາບດີແຫຼະ. ກິນບໍ່ໄດ້ເດ້. ຮະ? ຕົ້ມກິນບໍ່ໄດ້. ມັນຂາດເຊື້ອໃນໂຕເລີຍເດ້. ເຮີ້ຍ ຕະກອນນ້ຳແລ້ວມັນຊິລົງໄປເຕາະໄປຕາຍຢູ່ຂ້າງລ່າງເບິດ. ແມ່ນ. ເຂົ້າຕົ້ມຮະ ທີ່ເຫຼືອກໍເຮົາກໍກິນໄດ້ສະບາຍເລີຍ. ສະບາຍ. ໂອ້ ເປັນໄດໆນະ ແນມຫຍັງນະ? ຊາວບ້ານເພິ່ນຊິໄປໃສນະ? ໂອ້ ພຸ້ນພີ່ນ້ອງເອີຍ ໂອ້ ຄັກແຊບເນາະ. ໂອ້ ມີກະຕິກໃສ່ກິນນີ້ຄັກອີ່ຫຼີ. ໂອ້ ຄັກຫຼາຍເນາະ. ຖິ້ມແລ້ວບໍ່ ອັນກະຕຸກລີນນະ? ພຸ້ນພີ່ນ້ອງເອີຍ ກະຕຸກໃສ່ລີນ ມີປະໂຫຍດເນາະ ກະຕຸກໃສ່ລີນກໍໄດ້ເນາະ. ເຈົ້າ. ແຖວບ້ານຂ້ອຍເຂົາແກ່ງຖິ້ມໄດ໋ພີ່ນ້ອງ ເຂົາບໍ່ໄດ້ກິນໄດ໋. ມັນເປັນລີນ ມັນເປັນລີນນ້ຳມັນ ນ້ຳມັນເຄື່ອງ ມັນຂິວ ເຂົາຈະໄປກິນໄດ້ເນາະ. ຊຸມເຈົ້ານີ້ກະຕຸກນ້ຳດື່ມນີ້ກໍຍັງເອົາມາເກັບໄດ້ເນາະ. ໂອ້ ແຊບຫຼາຍ ຂອບໃຈເດີ. ເຈົ້າ. ໃຫ້ນ້ຳກິນພີ່ນ້ອງເອີຍມື້ນີ້. ໂທ້ ກະຊິມາສອບຖາມເດີ ເລື່ອງຂຶ້ນເຮືອນເຈົ້ານີ້ ກໍຢາກຂຶ້ນເນາະ. ເອົາຂຶ້ນໃຫ້ມັນເປັນຮີດເປັນຄອງເນາະ. ເຈົ້າ. ໃຫ້ມັນເປັນອັນນ່າ ສິລິມົງຄຸນເພິ່ນວ່າ ພີ່ນ້ອງເອີຍ. ເຈົ້າ. ເນາະ ມື້ນີ້ກະເປັນຈຸດປະສົງຂອງທາງອັນແມ່ຕູ້ເດີ ແມ່ຕູ້ USA ເດີ. ເຈົ້າ. ເພິ່ນກະຊິເອົາເງິນ 500,000 ເດີ ມອບໃຫ້ຈຸເຈົ້າເດີ ຂຶ້ນເຮືອນໃໝ່ເພິ່ນວ່າເດີ. ເຈົ້າ. ແລ້ວກະເພິ່ນໃຫ້ຂອງຂວັນປີໃໝ່ນຳເດີ ປີໃໝ່ລາວແຫຼະ ມື້ນີ້ກໍໄດ້ພີ່ນ້ອງເອີຍ. ເຈົ້າ. ເນາະ ອັນນີ້ກໍເປັນວັນທີ 14 ສ່ວນຫຼາຍມັນເປັນວັນຜູ້ສູງອາຍຸ ວັນແມ່ ວັນຄອບຄົວໄດ໋ ມື້ນີ້ກໍໄດ້ເນາະ. ທາງພາລາກໍຈົນບໍ່ໄດ້ຢຸດພີ່ນ້ອງເອີຍເນາະ. ກໍຊິໄດ້ເຮັດຕາມຈຸດປະສົງຂອງເພິ່ນ ແລ້ວກໍຟັງເບິ່ງມື້ອື່ນພຸ້ນແຫຼະ ຈັ່ງຊິໄດ້ເດີນທາງກັບ ອັນນ່າ ໄປກາບພໍ່ກາບແມ່ທາງນັ້ນກໍໄດ້ພີ່ນ້ອງເອີຍເນາະ. ເປັນຈັ່ງໃດ ບໍ່ໄດ້ໄປຫຼິ້ນໃສເນາະ? ບໍ່ເນາະ. ຢູ່ບ້ານນີ້ມັນແລ້ນແຄ້ນແຮງ ຈົນບໍ່ໄດ້ມີບ່ອນໄປຫຼິ້ນນະເນາະ. ບໍ່. ປີໃໝ່ສົງການ ຮູ້ຢູ່ບໍ່ປີໃໝ່ກັນນີ້? ຮູ້ ຮູ້ຢູ່ເນາະ. ບໍ່ມີເງິນຄຳ ບໍ່ມີເງິນຄຳໄປ ທາງຊ່າງເພິ່ນກໍໄດ້ເນາະ. ເຂົາຢູ່ ບໍ່ມີ ບໍ່ມີຄຳ ບໍ່ມີເງິນບໍ່ມີຄຳເນາະ. ເຈົ້າ ເຈົ້າ. ຫາເຂົ້າໃຫ້ລາວກິນນະລູກເອີຍ. ໂອ້ ບໍ່ເປັນຫຍັງເດີ ຂອບອົກຂອບໃຈຫຼາຍ. ເຈົ້າ. ບາດນີ້ເນາະ ທາງວາລາກະຊິໃຫ້ເພິ່ນຫາເລີກຫາຍາມຂຶ້ນເຮືອນຫັ້ນແຫຼະເດີ. ເຈົ້າ. ໄດ້ແລ້ວເດີເງິນ ດຽວວາລາຊິມອບໃຫ້ເດີ. ເຈົ້າ. 500,000 ເດີ ຂຶ້ນເຮືອນພີ່ນ້ອງເອີຍ. ທາງວາລາກະນີ້ແຫຼະ ຊິໄດ້ມາເຮັດຕາມຈຸດປະສົງຂອງແມ່ຕູ້ USA ກ່ອນ ເພິ່ນກໍໄດ້ໃຫ້ວາລາໄດ້ເຂົ້າມາ ເພິ່ນວ່າກ່ອນຊິໄດ້ເມືອເຮືອນ ເພິ່ນວ່າໃຫ້ເຈົ້າໄປແວະເອົາເງິນໃຫ້ທາງແມ່ຕູ້ໄທກ່ອນ ເພິ່ນວ່າເນາະ ເພາະວ່າ ເຈົ້າ ທາງແມ່ຕູ້ໄທກະຫາເລີກຫາຍາມແລ້ວບໍ່? ເລື່ອງເຮືອນນະ ຊິຂຶ້ນມື້ໃດ? ຮະ? ໄປ ວັນພຸດ ວັນພຸດໜ້າພຸ້ນ. ພຸດຊິມາຮອດນີ້ນະ. ເຈົ້າ ເດືອນຕົວນັ້ນ. ໂອ້ ເດືອນດຽວໃນມື້ປີໃໝ່ ນີ້ ບໍ່ໄດ້ ມັນຮ້ອນ. ໂອ້ ຢູ່ກ່ອນ ເດືອນໜ້າ ເດືອນໜ້າ ເດືອນໜ້າພຸ້ນແຫຼະ. ແຕ່ວ່າຜູກແຂນກໍໄດ້ເນາະ. ວັນພຸດເນາະ. ເຈົ້າ. ເອົາ ພີ່ນ້ອງເອີຍ ວ່າຈະຂຶ້ນດຽວນີ້ ໃຜກໍບໍ່ໃຫ້ຂຶ້ນ ເພິ່ນວ່າ ຂຶ້ນ ຖ້າເດືອນໜ້າພຸ້ນ ຖ້າເດືອນໜ້າ ກໍຢູ່ ບໍ່ລະກໍຊິເອົາເງິນໄວ້ເດີ ເຈົ້າ ໃຫ້ຊຸມເຈົ້າ 500,000 ເນາະ ເຈົ້າ ໃຫ້ເອົາໄວ້ໄປຊື້ ຊື້ຫຍັງແດ່ ຄວາມຄິດຂອງເຈົ້ານີ້ ວ່າຊິຂຶ້ນເຮືອນນີ້ມັນຕ້ອງມີຫຍັງແດ່? ບໍ່ມີຫຍັງ ບໍ່ມີ ບໍ່ ນ້ຳໝອກນ້ຳຫວານ ຊື້ນ້ຳຫວານມາເຮັດ ເຈົ້າ ຊິພໍຢູ່ບໍ່ແລະ? ມັນພໍແລ້ວຊ່ຳນັ້ນ ຄົນຫຼາຍຢູ່ບໍ່ຊິມາຂຶ້ນເຮືອນເຈົ້ານີ້? ເອົາຫ້າຫົກຄົນນີ້ກໍພໍ ເອົາຜູ້ໃຫຍ່ ເອົາຜູ້ໃຫຍ່ເນາະ ເຈົ້າ ມາເວົ້າໃຫ້ເປັນພິທີເນາະ ເຈົ້າ ແນວນັ້ນເຄີຍຂຶ້ນ ເຄີຍຂຶ້ນເນາະ ເຈົ້າ ອັນນ່າ ເຄີຍໄປນອນເບິ່ງແລ້ວບໍ່ເຮືອນນີ້? ເດັກນ້ອຍເຂົານອນຫັ້ນ ຜູ້ສາວໃນບ້ານນະ ບ້ານນີ້ກໍເຕັມຫັ້ນນະ ເຂົາມານອນຫຼິ້ນໃດ ແຕ່ວ່າເຈົ້າຂອງເຮືອນເຂົາຫ້າມບໍ່ໃຫ້ນອນ ຖ້າບໍ່ໄດ້ຂຶ້ນເນາະ ໝູ່ຂ້ອຍນອນຢູ່ນີ້ ເຂົານອນຢູ່ພຸ້ນ ເດັກນ້ອຍມານອນຫຼິ້ນໄດ້ເນາະ ເຈົ້າ ບໍ່ເປັນຫຍັງ ພີ່ນ້ອງເອີຍ ເຢັນບໍ່ ຊື່ເພິ່ນວ່າ ເຢັນ ຄັກຢູ່ບໍ່? ເຈົ້າ ຫາກເຮັດແບບຊີ້ນີ້ ມັນກໍໂອເຄແລ້ວນີ້ ພີ່ນ້ອງເອີຍ ບາງຄົນກໍວ່າ ໃສ່ໜ້າຕ່າງໃຫ້ເພິ່ນແດ່ ເພິ່ນວ່າ ໂອ້ຍ ອັນນີ້ກໍເປີດທາງເທິງກໍໄດ້ເນາະ ພໍແລ້ວ ພໍບໍ່? ມັນເຂົ້າໝົດ ທາງລຸ່ມກໍມັນເຂົ້າ ແປ້ນນີ້ ເຂົາວ່າເຮັດຫ່າງໆເດີລູກເອີຍ ຊິໃສ່ທີ່ໄດ ຢ່າໃຫ້ລົມເຂົ້າ ເພາະວ່າສ່ວນຫຼາຍນີ້ ຖ້າເຮົາຊິເປີດໜ້າຕູ້ໜ້າຕ່າງນີ້ ມັນເປັນແນວໃດທາງບ້ານເຈົ້ານີ້ ຫຼືວ່າຈຸດປະສົງຂອງເຈົ້າບໍ່ຢາກໃຫ້ເຮັດແບບຊີ້ ຢາກແອ້ມປິດເລີຍບໍ່ ຄືອ້າຍໝື່ນນະບໍ່? ແອ້ມແນວໃດກໍໄດ້ເນາະ ໄດ້ໝົດ ທີ່ເຂົາຜູ້ມັກແນວໃດເຂົາເຮັດແນວນັ້ນ ທຸກເຈົ້າມັກບໍ່ແບບນີ້? ເຈົ້າ ມັກແລ້ວນີ້ ດີໃຈເນາະ ໃຜມາກໍ ໂອ້ຍ ງາມ ໃຜມາກໍງາມ ເພິ່ນວ່າ ບໍ່? ເຈົ້າ ໂອ້ ມັກແບບນີ້ ຮະ? ອາຕາ ແມ່ປາຍເຈາະອັນເລີຍ ຂ້ອຍກໍມັກແລ້ວ ມັກແລ້ວເນາະ ພໍໃຈ ເຮົາກໍບໍ່ຮູ້ວ່າອັນນັ້ນໃດ ເຮົາບໍ່ຮູ້ວ່າ ອັນ ມຸ້ຍບານພັບ ຖ້າເຮົາຊິຊື້ເຂົ້າມາ ເຈົ້າ ແຕ່ວ່າປະຕູເພິ່ນເຮັດຮຽບຮ້ອຍເນາະ ເຈົ້າ ໂອເຄ ຊະຊິຊື້ບານພັບມາໃຫ້ເດີ ບານພັບ ບານພັບກັບອັນນັ້ນ ໂຕໃສ່ລັອກກະແຈເນາະ ເຈົ້າ ພີ່ນ້ອງເອີຍ ໂທ້ ໄຄແນ່ເຢັນ ມາຂຶ້ນມາເຮືອນເຈົ້ານີ້ ໃຜຢູ່ຫັ້ນກໍເຢັນ ມັນເຢັນພະຍານີ້ ເຮົາສະອອນພະຍານີ້ແຫຼະພີ່ນ້ອງເອີຍ ຍາມຮ້ອນນີ້ມັນເຢັນດີ ນອນຫຼັບຄັກແລ້ວນີ້ ໂທ້ ເອົາເມືອຫັ້ນຮ້ອນ ມັນເຮືອນຕ່ຳມານີ້ ເຮືອນສັງກະສີຂອງລາວນະ ແອ້ມແປ້ນຫ້ວຍ ໂດຍ ຄືວ່າຫັ້ນແຫຼະ ເດີ ບັດນີ້ ທາງວາລາກະຊິໄດ້ມອບເງິນເດີ ເຈົ້າ ຂອງແມ່ຕູ້ເດີ USA ໃຫ້ຂຶ້ນ ເອົາໄວ້ໃຫ້ເຈົ້າຂຶ້ນເຮືອນຂຶ້ນຊານເດີ ເຈົ້າ ພີ່ນ້ອງເອີຍ ພີ່ນ້ອງເອີຍ ໂອເຄ ພີ່ນ້ອງເອີຍ ຊິໄດ້ມອບກ່ອນເດີ ພີ່ນ້ອງເອີຍ ທາງວາລາກໍຊິໄດ້ມອບເງິນໃຫ້ເພິ່ນກ່ອນເນາະ ເປັນຈຳນວນເງິນຢູ່ 500,000 ພີ່ນ້ອງເອີຍ ໂດຍ ອັນນີ້ເອົາໄວ້ໃຊ້ຈ່າຍຂຶ້ນເຮືອນຂຶ້ນຊານເຈົ້າເດີ ເຈົ້າ ອັນນີ້ເປັນຂອງຂວັນປີໃໝ່ຈາກທາງແມ່ຕູ້ USA ເດີ ເຈົ້າ ເນາະ ເພິ່ນເກັບໄວ້ດີໆເດີ ຈ່ອຍລູກຫຼານມາລັກເອົາແລ້ວ ແລ້ວບໍ່ໄດ້ຂຶ້ນເຮືອນໄດ້ຈັກໜ່ອຍ ໂອ້ຍ ເປັນຈັ່ງໃດບາດນີ້ເຈົ້າ ດີໃຈຢູ່ບໍ່? ດີໃຈແລ້ວ ຮະ? ດີໃຈຢູ່ ນີ້ກໍດີໃຈ ແຕ່ແສນໜຶ່ງກໍຍັງດີໃຈ ຢູ່ບໍ່ມີກໍ ຮະ? ແນວໃດນະ? ເວົ້າຫຍັງກັນນັ້ນນີ້? ຖ່າຍພອນແດ່ ເອົາ ບາດນີ້ ເອົາ ໂອເຄ ມີແຮງ ຈະນີ້ຕໍ່ໄປໃຫ້ລ່ຳໆລວຍໆເດີ ໂດຍ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ອັນນີ້ໃຫ້ພອນແມ່ຕູ້ ລາວໝັ້ນຍືນ ໝັ້ນຍືນ ແມ່ຕູ້ USA ເດີ ໃຫ້ເຂົ້າຫຼັ່ງມາ ປູປາຫຼັ່ງມາໃສ່ເດີລູກເດີ ສາທຸ ອາຍຸລາວ 101 ພັນສາ ແຕ່ນີ້ຕໍ່ໄປ ລາວຊ່ວຍເງິນຊ່ວຍຄຳນີ້ ສາທຸ ໂມທະນາເດີລູກເອີຍ ສາທຸເນາະ ເອົາ ກັນດີມົກດີໃຈນຳເຈົ້າເດີ ເຈົ້າ ເອົາວ່າດີໆໄດ໋ ເງິນເສຍນະ ຕອນທີ່ວ່າພາກັນນັ່ງໄຫ້ສອງເຖົ້ານີ້ ເຮັດໄດ້ລະບາດ ຂ້ອຍຊິມີເງິນເອົາມາໃຫ້ເຈົ້າບໍ່ບາດນີ້ ເຂົາລັກຊ້ຳ ຕາຍແລ້ວຊັ້ນ ເນາະ ໂອ້ຍ ຊິບໍ່ໄດ້ມີເງິນຂຶ້ນເຮືອນໄດ໋ ຖ້າເຂົາລັກນີ້ເນາະ. ເຄີຍນັ່ງໄຫ້ຢູ່ບໍ່ນີ້ ຂອງເສຍນີ້ ແມ່ເຖົ້າ? ຮະ? ນັ່ງໄຫ້ແລ້ວ ຄັນບໍ່ມີ ນະ. ເຄີຍອຶດເຂົ້າແບບວ່າບໍ່ມີເຂົ້າກິນແລ້ວໄຫ້ຢູ່ບໍ່ນີ້? ເອີ ໄຫ້ແຫຼະ. ເວົ້າອີ່ຫຼີບໍ່ນີ້? ແມ່ນຢູ່ບໍ່ແມ່ເຖົ້າ? ມັນບໍ່ມີກໍໄຫ້ເນາະ. ແຕ່ກີ້ນີ້ ຫາຊ່າງກໍບໍ່ເຫັນ ແຕ່ກີ້ນີ້ ຫາຊ່າງກໍບໍ່ເຫັນ. ຕອນທີ່ເຈົ້າຢູ່ຄົນດຽວ ຕອນລູກເຈົ້າບໍ່ຢູ່ນີ້ ນ້ຳໃນໃຜຕັກໃຫ້ເຈົ້າ? ເຮົາກໍບາງເທື່ອລູກຫຼານ ເທື່ອຕັກເອງ. ໄປຫາບເອງບໍ່ນ້ອງຕອງແໜ່ງ? ສອງໂອ້ ສາມໂອ້ລະ ເອົາມາ ເອົາມາ. ຍ່າງ 4-5 ກິໂລພຸ້ນນະ. ເອົາໂກ ອາໂກຍຕິ ຮຽກວ່າ ອັນນີ້ລູກມາແລ້ວສະບາຍ ສະບາຍແຫຼະເນາະ. ເຈົ້າ. ກໍດີແຫຼະ ຢ່າແຫຼະ. ໄປຢູ່ນຳເຂົາກໍ ທຸກຍາກ ໄປໃຊ້ອັນ ເວົ້າງ່າຍໄປເປັນອັນ ເປັນຄົນໃຊ້ລູກເຕົ້າເຂົາເນາະ. ເຈົ້າ. ແມ່ນບໍ່? ເຈົ້າ. ໄປເຮັດອີ່ຫຍັງນະ ເຈົ້າເວົ້າຫາແຕ່ກີ້ ໄປຫາອັນ ເສຍຫຍ້າໃຫ້ ເສຍຫຍ້າ ເຈົ້າ ເຮັດສວນມົງສວນມັນໃຫ້ເຂົາ ຝົນມາຈັກແດດ ເຈົ້າຢູ່ໃນຫັ້ນແຫຼະ. ຢູ່ໃນຫັ້ນເນາະ ເຮັດ ເງິນຫັ້ນເຮັດລູກເອີຍ ເຮົາບໍ່ໄດ້ ເງິນນະ ເພິ່ນບໍ່ໄດ້ໃຫ້ເລີຍ. ບໍ່ ເຮັດແລ້ວເພິ່ນຈັບ ຜົວຈັບໄວ້ຢ່າງດຽວ. ບໍ່ ເຮັດ ເຂົາບໍ່ໄດ້ໃຫ້ ເຂົາບໍ່ໃຫ້. ເຈົ້າ. ເຂົານັບຢູ່ຈ່ວຍໆ ເຂົາວ່າຊື້ ເອົາໄປຊື້ນັ້ນຊື້ນີ້ ອັນນີ້ໃຊ້ນີ້ ອັນນີ້ໃຊ້ນີ້. ອໍ ຈັກນີ້ຄືຊ່າງ. ເອີ ແນວນັ້ນ. ໂດຍ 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 ວ່າຊິຢູ່ບໍ່ໄດ້ຫັ້ນ. ເອົາລະ ຊະນະກໍໄດ້ເນາະ ສູ້ໄປແຫຼະບາດນີ້ເດີ. ເຈົ້າ. ໃນເມື່ອມາຢູ່ນຳກັນລະກະມີແຕ່ລູກໄປຫາຢູ່ຫາກິນບາດນີ້ເນາະ. ເຈົ້າ. ສະບາຍຢູ່. ສະບາຍຂຶ້ນແລ້ວບາດນີ້ ເຮືອນຊານກະພໍມີຢູ່ຫຼົບແດດຫຼົບຝົນໄດ້ແລ້ວບາດນີ້ເນາະ. ພີ່ນ້ອງເອີຍ ດີໃຈແລ້ວລູກເອີຍ ໄດ້ ຄັກອີ່ຫຼີລໍ. ດີໃຈແລ້ວບາດນີ້ເນາະ. ດີໃຈແລ້ວ ເນາະ ແຕ່ກີ້ກໍຍັງຢູ່ວ່າຊິ ໂອ້ຍ ແນວໝູ່ເຈົ້າບໍ່ເຮັດໃຫ້ນີ້ ວ່າຝົນຕົກຈັ່ງໃດ ນັ່ງໄຫ້ແລ້ວ ຈັກຊິໄປຢູ່ໃສ. ນັ່ງໄຫ້ບໍ່? ເຈົ້າ. ຫຍ້າກໍໝົດ ອີສັງກໍໝົດລະ ເນາະ. ຄືທາງອັນນ່າ ສາວອັນນ່າ ຄືທາງເອື້ອຍບຸນມີຫາ ລາວເອົາໄຜ່ຫຍ້າມາບັກຫຼາຍ ຄືວ່າໄຜ່ໄດ້ໜ້ອຍດຽວເນາະ. ເອີ ຫ່າງໆ ລາວເຮັດ ຝົນຕົກບໍ່ຢູ່ດອກນະ ມັນຮົ່ວເບິດເນາະ. ກໍຮົ່ວແລ້ວ. ໄປຫາກ່ຽວທາງໃດກໍບໍ່ມີ ເຂົາຈູດ ເຂົາຈູດຖິ້ມນະ. ດຽວນີ້ເຂົາຈູດແລ້ວ ໄປກ່ຽວໃສກໍບໍ່ມີ. ບໍ່ມີແລ້ວ ເທົ່ານັ້ນແຫຼະ. ເອົາໃບຕອງມາມຸງໄດ້ບໍ່ວະ? ເຮົາເຮັດຖີ່ໆ ບໍ່ໄດ້ ບໍ່ໄດ້ເນາະ. ບໍ່ໄດ້ ບໍ່ແມ່ນແນວ ບໍ່ແມ່ນແນວມັນ. ເອີ ເອົາໃບຕອງຊິມາຊັກຜາກເນາະ. ເອົາຜາກມາມຸງ ດີກວ່າ. ເອີ ມຸງແຜ່ນໆ ອັນນີ້ນະ. ມຸງບໍ່ຊີ້ກໍໄດ້ບໍ່? ມັນບໍ່ຮົ່ວບໍ່? ໄປຖາມຜູ້ເຈົ້າຜູ້ມຸງຫັ້ນ. ເຮົາວ່າ ຖ້າເຮັດແບບຊີ້ແລ້ວ ແລ້ວກະຈຸ່ມຢາງໄມ້ເນາະ ຢາງມາລວດ ລວດ ມີຢາງອະເນາະ. ແລ້ວກະຕີແຜ່ນໆ ໃຫ້ໄດ້ຢູ່ວ່າຊັ້ນເນາະ. ຫາກຄືວ່າແລ້ວ ໄປຊິໄປຫາໄດ້ນະ ມັນກໍໄປດີແລ້ວ. ເຂົາໄປໄດ້ຢາງໄມ້ມາທານີ້ເນາະ. ເຈົ້າ. ເບິ່ງໄປກອງຢາງຊິມາເຮັດຕັງກໍຍັງຍາກອະເນາະ. ເອົ້າ ສູ້ຕໍ່ໄປ. ເຈົ້າ. ບາດນີ້ອົດເອົານີ້ແຫຼະ ຈັກຊິເຮັດຈັ່ງໃດ. ຊຸມເຈົ້າກໍມີນ້ຳ ມີເຮືອນມີຊານຢູ່ແລ້ວບາດນີ້ເດີ. ເຈົ້າ. ເຈົ້າ. ມີແຕ່ວ່າດຳລົງຊີວິດຄືເກົ່າບາດນີ້ເນາະ. ດີມົກດີໃຈ ທາງວ່າລະກໍໂລ່ງອົກແຫຼະ. ເຈົ້າ. ດີໃຈແຫຼະ ເຫັນເຮືອນຊານຊຸມເຈົ້າກໍແລ້ວແຫຼະເດີ. ບໍ່ໄດ້ຫ່ວງນຳຫຍັງແລ້ວບາດນີ້ ທາງອ້າຍໝື່ນກໍແລ້ວແຫຼະພີ່ນ້ອງເອີຍເນາະ. ຜູ້ນີ້ແຫຼະ ອັນລູກອັນໄທນະ. ຊ່າງຜູ້ນັ້ນນະ. ອັນນີ້. ເຈົ້າ. ລູກນ້ອຍໆ ຊ່ຳນີ້ ລູກຫາຊ່ຳແຂ້ງນີ້. ໂອ້ໂຫ ເນາະ ມາແຕ່ໂຮງໝໍນະ. ມາແຕ່ໂຮງໝໍແລ້ວອັນນີ້. ມັນບໍ່ມີເງິນຫັ້ນ. ຕິດໜີ້ເຂົາ ຕິດໜີ້ເຂົາອີກ. ໂອ້ໂຫ ຕິດໜີ້ເທົ່າໃດນະ? ຕິດໃນໂຮງໝໍຫັ້ນແຫຼະ. ຕິດໜີ້ໃນໂຮງໝໍຫັ້ນ. ເຈົ້າ. ຊ່າງຜູ້ທີ່ມາເຮັດເຮືອນນຳກັນກັບອັນນີ້ບໍ່? ເອີ. ໂອ້ ເຂົາຊຸມນີ້ແຫຼະ. ເປັນແນວໃດ? ເພິ່ນໄປເຂົ້າໂຮງໝໍ ບໍ່ມີເງິນ. ບໍ່ມີເງິນ ແລ້ວຕິດ ເອົາ ເອື້ອຍນ້ອງເອງນະ. ອໍ ພີ່ນ້ອງ ຕິດກໍຕິດ ເປັນໝໍຫັ້ນໃດ. ເຈົ້າ. ເອີ ໃຄແນ່ ເພິ່ນວ່າກໍລືມນີ້ ເພິ່ນວ່າກໍລືມຫາ. ຮູ້ຈັກກັນຢູ່ເນາະ. ຄັນໄດ້ແລ້ວມາໃຫ້. ໂອ້ ຍັງດີຢູ່ໄດ໋ຊະເນາະ. ນຳລູກນີ້ ເອົ້າ ຫຼາຍເຕີບລາວກໍໄດ້. ບາດນີ້ພີ່ນ້ອງເອີຍ ທາງວາລາກະຊິໄດ້ຈົບກ່ອນເນາະ ຄລິບນີ້ເນາະ. ຄລິບຕໍ່ໄປທາງວາລາກະຊິໄດ້ມອບເງິນອີກໃນສ່ວນໜຶ່ງເນາະ. ເຈົ້າ. ສ່ວນຂອງທາງເອື້ອຍອ້າຍຈາກທາງອາເມລິກາ ເງິນເຫຼືອທີ່ຊື້ກະຖັງເດີ ມອບໃຫ້ເຈົ້າ ແລ້ວກໍມອບໃຫ້ທາງຊ່າງນຳແດ່ເດີ. ໃຫ້ມັນ ສົມມາພາຄວນເນາະ ທາງຊ່າງເພິ່ນ ເພິ່ນກະໂທມາຫາບ່າວຫຼ້າວ່າ ໂອ້ຍ ເອັນດູເມດຕາສົງສານທາງຊ່າງແດ່ ເພິ່ນວ່າເນາະ. ເຈົ້າ. ເພິ່ນກໍວ່າ ອັນນ່າ ໃຫ້ເຈົ້າ ອັນນ່າ ແບ່ງປັນໃຫ້ທາງຊ່າງແດ່ເດີ ເພິ່ນວ່າເດີ ເນາະ. ແລ້ວກໍເລີຍສ່ວນໜຶ່ງເຮົາກໍຈະເອົາໄວ້ໃຫ້ເຈົ້າຊື້ກະພຸຍໄວ້ເດີ. ເຈົ້າ. 600,000 ເນາະ. ທີ່ເຫຼືອແລ້ວກໍຊິໄດ້ມອບໃຫ້ຊ່າງເພິ່ນ ໃຫ້ພໍໄດ້ໄປປັນກັນເນາະ. ເຈົ້າ. ຊ່າງກໍສີ່ຄົນເນາະ. ໂອເຄ ພີ່ນ້ອງເອີຍ ຝາກໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ທາງບ່າວຫຼ້າກະຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ຝາກໄປຕິດຕາມຄລິບຕໍ່ໄປພີ່ນ້ອງ. ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີພີ່ນ້ອງເອີຍ. ພໍ້ກັນໃໝ່ ບາຍບາຍ.